ບົດຝຶກຫັດ. ປະໂຫຍກລຸ່ມນີ້ແມ່ນປະໂຫຍກແນວໃດ? ຂໍ້ ກ ຄູໃຫ້ນັກຮຽນແກ້ບົດຝຶກຫັດ. ຂໍ້ ຂ ນາງແພງສີຕື່ນແຕ່ເຊົ້າ ອາບນ້ຳແລ້ວກິນເຂົ້າຈຶ່ງໄປໂຮງຮຽນ. ຂໍ້ ຄ ຫ້າມນັກຮຽນສອບເສັງນຳໃຊ້ໂທລະສັບເວລາສອບເສັງເດັດຂາດ. ຂໍ້ ງ ປະຊາຊົນພາຍໃນບ້ານຖືກນາຍບ້ານໃຫ້ໄປສັກຢາກັນພະຍາດໂຄວິດ. ຂໍ້ ຈ ນັກຮຽນຜູ້ນີ້ຮຽນເກັ່ງຍ້ອນລາວດຸໝັ່ນຄົ້ນຄວ້າບົດຮຽນ ແລະ ຟັງຄວາມຄູ. ສະບາຍດີນ້ອງໆນັກຮຽນ ແລະ ຄູອາຈານໝົດທຸກຄົນ. ມື້ນີ້ກໍມາພົບກັບອາຈານດວງມາລາຄືເກົ່າ. ມື້ນີ້ອາຈານຈະພາທຸກຄົນມາແກ້ຫົວບົດສອບເສັງນັກຮຽນເກັ່ງ ຊັ້ນ ມ.4 ໃນ EP ທີ 11. ສຳລັບຜູ້ໃດທີ່ຫາກະເຂົ້າມາຮຽນ ມາຊົມ ມາເບິ່ງເປັນຄັ້ງທຳອິດ, ຢ່າລືມກົດຕິດຕາມຊ່ອງຢູທູບຂອງອາຈານແດ່ ແລະ ທຸກຄົນຢ່າລືມກົດໄລ ກົດແຊວິດີໂອຂອງອາຈານນຳ. ສຳລັບຜູ້ໃດທີ່ສົນໃຈອີບຸກ ຫຼືວ່າໜັງສືກ່ຽວກັບພາສາລາວວັນນະຄະດີ ແມ່ນໃຫ້ທັກໄປທີ່ເບີ 02078716175. ບາດນີ້ເຮົາມາເຂົ້າສູ່ໃນການແກ້ບົດຝຶກຫັດຂອງເຮົາເລີຍ. ເລີ່ມຕົ້ນຈາກຂໍ້ ກ ເພິ່ນຖາມວ່າ ປະໂຫຍກລຸ່ມນີ້ແມ່ນປະໂຫຍກແນວໃດ? ແລະ ຂໍ້ ກ ກໍຄື ຄູໃຫ້ນັກຮຽນແກ້ບົດຝຶກຫັດ. ເຊິ່ງວ່າປະໂຫຍກໂຕນີ້ເນາະ ເປັນປະໂຫຍກອ້ອມ. ຍ້ອນຫຍັງ? ຍ້ອນວ່າປະໂຫຍກອ້ອມແມ່ນປະໂຫຍກທີ່ຄຳຕົວຕັ້ງບໍ່ໄດ້ກະທຳເອງ, ແຕ່ວ່າໃຫ້ຜູ້ອື່ນເປັນຜູ້ກະທຳ. ຄືຄຳວ່າ ຄູໃຫ້ນັກຮຽນແກ້ບົດຝຶກຫັດ. ປະໂຫຍກນີ້ເນາະ ຄືຄູບໍ່ໄດ້ແກ້ບົດຝຶກຫັດເອງ, ແຕ່ວ່າໂຍນໃຫ້ນັກຮຽນເປັນຜູ້ແກ້. ດັ່ງນັ້ນປະໂຫຍກໂຕນີ້ຈຶ່ງເປັນປະໂຫຍກອ້ອມ. ຕໍ່ໄປຂໍ້ ຂ ປະໂຫຍກທີ່ວ່າ ນາງແພງສີຕື່ນແຕ່ເຊົ້າ ອາບນ້ຳແລ້ວກິນເຂົ້າຈຶ່ງໄປໂຮງຮຽນ. ປະໂຫຍກນີ້ແມ່ນປະໂຫຍກແນວໃດ? ສຳລັບຂໍ້ ຂ ເນາະ ແມ່ນປະໂຫຍກຫຼາຍຄວາມ, ກໍຄືເປັນປະໂຫຍກປະສົມເນາະ, ເຊິ່ງວ່າມັນມີຢູ່ຫຼາຍໃຈຄວາມ. ໃຈຄວາມທີໜຶ່ງກໍຄື ນາງແພງສີຕື່ນແຕ່ເຊົ້າ, ປະໂຫຍກທີສອງກໍຄື ນາງແພງສີອາບນ້ຳ, ປະໂຫຍກທີສາມກໍຄື ນາງແພງສີກິນເຂົ້າ ແລະ ປະໂຫຍກທີສີ່ກໍຄື ນາງແພງສີໄປໂຮງຮຽນ. ດັ່ງນັ້ນປະໂຫຍກໂຕນີ້ນະ ມັນມີສີ່ໃຈຄວາມ, ກໍຄືເປັນປະໂຫຍກຫຼາຍໃຈຄວາມ ຫຼື ປະໂຫຍກປະສົມນັ້ນເອງ. ຂໍ້ ຄ ປະໂຫຍກທີ່ວ່າ ຫ້າມນັກຮຽນສອບເສັງນຳໃຊ້ໂທລະສັບເວລາສອບເສັງເດັດຂາດ ແມ່ນປະໂຫຍກແນວໃດ? ສຳລັບປະໂຫຍກນີ້ເນາະ ແມ່ນປະໂຫຍກສັ່ງ ຫຼື ເອີ້ນຢ່າງໜຶ່ງວ່າເປັນປະໂຫຍກບົງການ. ເພາະປະໂຫຍກບົງການເນາະ ແມ່ນປະໂຫຍກໜຶ່ງທີ່ວ່າຜູ້ເວົ້າ ຫຼື ຜູ້ຂຽນຕ້ອງການໃຫ້ຜູ້ຟັງ ຫຼືວ່າຜູ້ອ່ານເຮັດຕາມເນາະ. ເຊິ່ງໃນນີ້ເຮົາຈະສັງເກດເຫັນໄດ້ວ່າຈະມີຄຳວ່າຫ້າມ, ຫ້າມຢູ່ທາງໜ້າເນາະ, ກໍຄືຫ້າມນັກຮຽນສອບເສັງນຳໃຊ້ໂທລະສັບເວລາສອບເສັງເດັດຂາດ. ຂໍ້ ງ ປະຊາຊົນພາຍໃນບ້ານຖືກນາຍບ້ານໃຫ້ໄປສັກຢາກັນພະຍາດໂຄວິດ. ປະໂຫຍກນີ້ແມ່ນປະໂຫຍກແນວໃດ? ສຳລັບປະໂຫຍກນີ້ເນາະ ແມ່ນປະໂຫຍກຮັບ, ເພາະວ່າປະໂຫຍກຮັບແມ່ນປະໂຫຍກທີ່ຄຳຕົວຕັ້ງເຮັດຕາມຄຳສັ່ງຂອງຜູ້ອື່ນທີ່ເປັນຄຳປະກອບນັ້ນເອງ. ຄືປະຊາຊົນເນາະ ແມ່ນຖືກນາຍບ້ານໃຫ້ໄປສັກຢາກັນພະຍາດ. ດັ່ງນັ້ນ ເຮົາຈະສັງເກດເຫັນວ່າ ປະຊາຊົນບໍ່ໄດ້ໄປສັກເອງ, ແຕ່ວ່າຖືກນາຍບ້ານໃຫ້ໄປສັກ ແລະ ນາຍບ້ານກໍບໍ່ໄດ້ໄປສັກ, ນາຍບ້ານເປັນຜູ້ສັ່ງໃຫ້ປະຊາຊົນໄປສັກ. ດັ່ງນັ້ນ ປະໂຫຍກທີ່ວ່າ ປະຊາຊົນພາຍໃນບ້ານຖືກນາຍບ້ານໃຫ້ໄປສັກຢາກັນພະຍາດໂຄວິດ ຈຶ່ງເປັນປະໂຫຍກຮັບນັ້ນເອງ. ຂໍ້ ຈ ນັກຮຽນຜູ້ນີ້ຮຽນເກັ່ງ ຍ້ອນລາວດຸໝັ່ນຄົ້ນຄວ້າບົດຮຽນ ແລະ ຟັງຄວາມຄູ. ປະໂຫຍກນີ້ແມ່ນປະໂຫຍກແນວໃດ? ສຳລັບປະໂຫຍກນີ້ແມ່ນປະໂຫຍກຫຼາຍໃຈຄວາມ ຫຼື ປະໂຫຍກປະສົມ, ເພາະປະໂຫຍກນີ້ມີຢູ່ສາມໃຈຄວາມ. ໃຈຄວາມທີໜຶ່ງກໍຄື ນັກຮຽນຮຽນເກັ່ງ, ໃຈຄວາມທີສອງກໍຄື ນັກຮຽນດຸໝັ່ນຄົ້ນຄວ້າບົດຮຽນ ແລະ ໃຈຄວາມທີສາມກໍຄື ນັກຮຽນຟັງຄວາມຄູນັ້ນເອງ. ດັ່ງນັ້ນປະໂຫຍກໂຕນີ້ຈຶ່ງເປັນປະໂຫຍກຫຼາຍໃຈຄວາມ. ແລະ ນັ້ນກໍເປັນການແກ້ຫົວບົດສອບເສັງນັກຮຽນເກັ່ງຊັ້ນ ມ.4 ໃນ EP ທີ 11. ສຳລັບຜູ້ໃດທີ່ວ່າມີອັນໃດຢາກຖາມ ຫຼືວ່າຢາກແລກປ່ຽນ ແມ່ນສາມາດຄອມເມັນມາໄດ້ທີ່ໃຕ້ຄລິບ ແລະ ພົບກັນໃໝ່ໃນຄລິບຕໍ່ໄປ.